ເລື່ອງທີ່ວ່ານ້ອງນ້ອຍຫັ້ນແຫຼະພີ່ນ້ອງເອີຍ ທີ່ວ່າພີ່ນ້ອງກະໃຫ້ຄວາມຄິດເຫັນມາຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ກະບໍ່ເປັນຫຍັງເນາະພີ່ນ້ອງເນາະ ກະທາງພີ່ນ້ອງໝົດທຸກຜູ້ທຸກຄົນກະມີສິດທີ່ວ່າຄອມເມັນ ໃຫ້ຄຳຄິດຄຳເຫັນເນາະພີ່ນ້ອງເນາະ. ໄປຖາມໄປໄຖ່ນ້ອງເພິ່ນໃຫ້ເພິ່ນຮູ້ຫັ້ນນະ ວ່າບຸກຄົນຄົນນັ້ນນະ ຄະແນນວ່ານ້ອງບໍ່ເຄີຍມີແທ້ໆ ກະຢາກໃຫ້ນ້ອງນ້ອຍເພິ່ນຮູ້ວ່າບຸກຄົນຄົນນັ້ນນະບໍ່ຫວັງດີກັບນ້ອງເພິ່ນແລ້ວຕື່ມເນາະ. ຜິດພາດປະການໃດກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນເດີເນາະ ທີ່ວ່າບ່າວນິວໄດ້ເວົ້າບໍ່ສົມເຫດບໍ່ສົມຜົນ ແລະ ບໍ່ສົມຄວນພີ່ນ້ອງເອີຍເນາະ ທີ່ວ່າເວົ້າໄປນັ້ນ. ເອົ້າ ບ່າວນິວກະຊິຂໍໂທດຂໍອະໄພພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີເນາະ. ຂໍໃຫ້ພີ່ນ້ອງໝົດທຸກຜູ້ທຸກຄົນເນາະ ໃຫ້ອະໄພບ່າວນິວແດ່ເດີພີ່ນ້ອງເດີເນາະ. FC ເພິ່ນກະມາເວົ້າບ່າວນິວບໍ່ຄືເກົ່າວ່າຊັ້ນນະພີ່ນ້ອງເນາະ. ໄມ່ຄ່ອຍຢາກໄປຫານ້ອງນ້ອຍເລີຍ ພີ່ນ້ອງເອີຍເນາະ. ພີ່ນ້ອງກໍເຄີຍຖາມບ່າວນິວຢູ່ບໍ່ພີ່ນ້ອງເອີຍເນາະ ຜູ້ທີ່ວ່າຄອມເມັນມາຫັ້ນນະ ວ່າບ່າວນິວສຸຂະພາບແຂງແຮງບໍ່ຫັ້ນນະ ບ່າວນິວເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ ເຄີຍຖາມບ່າວນິວຢູ່ບໍ່ເນາະພີ່ນ້ອງເນາະ. ບ່າວນິວກໍມີພະຍາດສ່ວນໂຕຂອງບ່າວນິວເນາະພີ່ນ້ອງເນາະ ແລ້ວກໍມີວຽກຂອງບ່າວນິວທີ່ໄດ້ຈັດການເນາະພີ່ນ້ອງເນາະ. ບ່າວນິວກໍອອກມາແຈ້ງພີ່ແຈ້ງນ້ອງ ພໍ່ແມ່ FC ຜູ້ທີ່ເພິ່ນເບິ່ງບ່າວນິວມາ ເພິ່ນກໍຊິເຂົ້າໃຈເນາະເລື່ອງນີ້ເນາະພີ່ນ້ອງເນາະ ວ່າເປັນຫຍັງບ່າວນິວຄືບໍ່ຄືເກົ່າແລ້ວ ວຽກງານກໍບໍ່ຄ່ອຍສູ້ວຽກສູ້ງານປານໃດເນາະພີ່ນ້ອງເນາະ. ກໍຄືພີ່ນ້ອງຮູ້ນີ້ແຫຼະ ຫຼາຍສິ່ງຫຼາຍຢ່າງ ເມື່ອຍ ບໍ່ທໍ້ແຫຼະ ເພິ່ນຍັງມີຄົນເປັນຫຼາຍກ່ອນເຮົາເດ້ ເພິ່ນກໍຍັງຜ່ານໄປໄດ້ ໄປຫາໝໍຢູ່ໄທ ບາງທີອາດຈະດີ ຄືຊິດີຢູ່ດອກ. ພີ່ນ້ອງເອີຍ ຫຼາຍໂພດບາດນີ້ ຄືນກ່ອນ ປະຢັດນ້ຳ. ເອີຍ ພີ່ນ້ອງເອີຍເນາະ ກະທັກທາຍສະບາຍດີເດີພີ່ນ້ອງເອີຍເນາະ ທັກທາຍສະບາຍດີຢູ່ເຮືອນພໍ່ຊ່າງເດີພີ່ນ້ອງເດີເນາະ. ນັ່ງສອງຄົນກັບບອບບີ້ກັບສາມຄົນສີ່ຄົນແຫຼະພີ່ນ້ອງເອີຍເນາະ ແມ່ສຸກ ພໍ່ຊ່າງ. ນັ້ນນະ ຮະ ກິນເຂົ້າເດ້ ໂດຍ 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 ແຊບໆ ເຮົາກິນເຂົ້າຈີ່ກ້ອນດຽວກໍບໍ່ໝົດພີ່ນ້ອງເອີຍ ບໍ່ພໍຂຶ້ນກະເພາະຊ້ຳຕິບໍ. ພີ່ນ້ອງເອີຍ ໃສ່ອີໂນ ພີ່ນ້ອງເອີຍ ບາດນີ້ແໜ້ນລະ ຕ້ອງປຶກສາອີໂນດ່ວນພີ່ນ້ອງເອີຍເນາະ. ຕ້ອງເປັນກະເພາະພີ່ນ້ອງເອີຍເນາະ ເປັນກະເພາະແລ້ວກໍຍັງມີເລື່ອງໃຫ້ຄຽດຢູ່ພີ່ນ້ອງເອີຍເນາະ ຄຽດແຮງເລີຍ ອຸກໃຈພ້ອມພີ່ນ້ອງເອີຍ ນອນກໍບໍ່ຫຼັບ ແຮງໜັກຂຶ້ນຕື່ມ ມາມື້ເຊົ້າມາສົບກະແຫ້ງບາດນີ້ ເປັນໄປເລື້ອຍໆ ພີ່ນ້ອງເອີຍ. ມີເລື່ອງອຸກໃຈເນາະພີ່ນ້ອງເນາະ ເລື່ອງທີ່ວ່າບ່າວນິວໂພສຄລິບໄປມື້ວານນີ້ນະພີ່ນ້ອງເນາະ ກະເລື່ອງທີ່ວ່ານ້ອງນ້ອຍຫັ້ນແຫຼະພີ່ນ້ອງເອີຍ ທີ່ວ່າພີ່ນ້ອງກະໃຫ້ຄວາມຄິດເຫັນມາຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ກະບໍ່ເປັນຫຍັງເນາະພີ່ນ້ອງເນາະ ກະທາງພີ່ນ້ອງໝົດທຸກຜູ້ທຸກຄົນກະມີສິດທີ່ວ່າຄອມເມັນ ໃຫ້ຄຳຄິດຄຳເຫັນເນາະພີ່ນ້ອງເນາະ. ບາງຄົນກໍເຂົ້າໃຈພີ່ນ້ອງເນາະ ບາງຄົນກໍບໍ່ເຂົ້າໃຈ ບາງເທື່ອພີ່ນ້ອງ FC ກໍອາດຈະຄິດຜິດແດ່ໜ້ອຍໜຶ່ງ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ຄິດຕ່າງກັບບ່າວນິວໜ້ອຍໜຶ່ງເນາະພີ່ນ້ອງເນາະ. ເລື່ອງນ້ອງນ້ອຍມື້ວານນີ້ກະ ບາງຄົນເພິ່ນກໍຄິດວ່າບ່າວນິວເຈດຕະນາຊິຢາກໃສ່ຮ້າຍນ້ອງເພິ່ນເນາະພີ່ນ້ອງເນາະ ແຕ່ວ່າບໍ່ແມ່ນເດີພີ່ນ້ອງເດີ ບ່າວນິວບໍ່ເຈດຕະນາຢາກໃສ່ຮ້າຍນ້ອງເພິ່ນ ແຄ່ພຽງແຕ່ວ່າບ່າວນິວຫວັງດີກັບນ້ອງເພິ່ນນະພີ່ນ້ອງເນາະ ຢາກໄປຖາມໄປໄຖ່ນ້ອງເພິ່ນໃຫ້ເພິ່ນຮູ້ຫັ້ນນະ ວ່າບຸກຄົນຄົນນັ້ນນະ ຄະແນນວ່ານ້ອງບໍ່ເຄີຍມີແທ້ໆ ກະຢາກໃຫ້ນ້ອງນ້ອຍເພິ່ນຮູ້ວ່າບຸກຄົນຄົນນັ້ນນະບໍ່ຫວັງດີກັບນ້ອງເພິ່ນແລ້ວຫັ້ນນະ ພີ່ນ້ອງເອີຍເນາະ. ໄດ້ເວົ້າແນວນີ້ໃສ່ນ້ອງເພິ່ນແລ້ວຫັ້ນນະ ແຕ່ກໍບໍ່ເປັນຫຍັງດອກພີ່ນ້ອງເອີຍເນາະ ບ່າວນິວກໍຊິບໍ່ຂໍເວົ້າຕື່ມເນາະ ຈັ່ງຜິດພາດປະການໃດກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນເດີເນາະ ທີ່ວ່າບ່າວນິວໄດ້ເວົ້າບໍ່ສົມເຫດບໍ່ສົມຜົນ ແລະ ບໍ່ສົມຄວນພີ່ນ້ອງເອີຍເນາະ ທີ່ວ່າເວົ້າໄປນັ້ນ. ເອົ້າ ບ່າວນິວກໍຊິຂໍໂທດຂໍອະໄພພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີເນາະ ຂໍໃຫ້ພີ່ນ້ອງໝົດທຸກຜູ້ທຸກຄົນເນາະ ໃຫ້ອະໄພບ່າວນິວແດ່ເດີພີ່ນ້ອງເດີເນາະ. ກະເວົ້າໄປກະຕອນແລກກະຄິດວ່າຫວັງດີນຳນ້ອງເພິ່ນ ແລ້ວກະຊິອັນນັ້ນນາພີ່ນ້ອງເອີຍເນາະ ມັນກະຊິວ່າຈັ່ງໃດພີ່ນ້ອງເອີຍເນາະ. ຕັ້ງແຕ່ນ້ອງນ້ອຍນີ້ກະບໍ່ເຄີຍຄິດຮ້າຍນຳ ບ່າວນິວບໍ່ເຄີຍຄິດຮ້າຍນ້ອງເພິ່ນຈັກເທື່ອເນາະພີ່ນ້ອງເນາະ ເພາະວ່ານ້ອງນ້ອຍເປັນເຄສແລກທີ່ວ່າບ່າວນິວອັນດຶງຂຶ້ນມານະພີ່ນ້ອງເອີຍເນາະ ເປັນເຄສທີ່ວ່າຈັ່ງໃດພີ່ນ້ອງເອີຍ ບ່າວນິວເປັນຜູ້ບຸກລຸກ ບໍ່ແມ່ນບຸກລຸກ ເປັນ ຊິວ່າແນວໃດ ກໍ່ຕັ້ງຂຶ້ນມາແຫຼະ ເວົ້າງ່າຍໆເນາະພີ່ນ້ອງເນາະ. ແຕ່ບ່າວນິວກໍໄດ້ຍິນເພິ່ນເວົ້າມາ ບ່າວນິວກໍຟັງຫູໄວ້ຫູ ຄືພີ່ນ້ອງວ່າຫັ້ນແຫຼະເນາະພີ່ນ້ອງເນາະ ກໍບໍ່ໄດ້ໃສ່ໃຈພໍພິລຶກເນາະພີ່ນ້ອງເນາະ. ແຕ່ວ່າບ່າວນິວເຫັນບ່າວລີຖາມແລ້ວກໍເລີຍວ່າອັນນັ້ນເພິ່ນເນາະພີ່ນ້ອງເນາະ. ກໍຢ່າແຫຼະພີ່ນ້ອງເອີຍເນາະ ເລື່ອງນີ້ກໍໃຫ້ມັນຈົບໄປເນາະພີ່ນ້ອງເນາະ. ເອົາເລື່ອງໃໝ່ເຂົ້າມາພີ່ນ້ອງ ເອົາເລື່ອງດີໆມ່ວນໆເນາະພີ່ນ້ອງເນາະ. ຈັ່ງໃດກໍໄດ້ ຝາກພີ່ນ້ອງຕິດຕາມບ່າວນິວຄືເກົ່າແດ່ເດີພີ່ນ້ອງເດີເນາະ. ບ່າວນິວໄດ້ເຮັດຜິດພາດໄປກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ມື້ນີ້ກໍຢູ່ເຮືອນພໍ່ຊ່າງເດີພີ່ນ້ອງເດີເນາະ ມາແວ່ເຮືອນພໍ່ຊ່າງ ມາແວ່ກິນເຂົ້າພີ່ນ້ອງເອີຍ ແລະກິນເຂົ້າຈີ່ ແລ້ວກໍກິນຢາບາດນີ້ພີ່ນ້ອງເອີຍ. ແລ້ວກໍມີເລື່ອງໜຶ່ງເນາະພີ່ນ້ອງເນາະ ເລື່ອງທີ່ວ່າ FC ເພິ່ນກະມາເວົ້າບ່າວນິວບໍ່ຄືເກົ່າວ່າຊັ້ນນະພີ່ນ້ອງເນາະ. ໄມ່ຄ່ອຍຢາກໄປຫານ້ອງນ້ອຍເລີຍ ພີ່ນ້ອງເອີຍເນາະ. ພີ່ນ້ອງກໍເຄີຍຖາມບ່າວນິວຢູ່ບໍ່ພີ່ນ້ອງເອີຍເນາະ ຜູ້ທີ່ວ່າຄອມເມັນມາຫັ້ນນະ ວ່າບ່າວນິວສຸຂະພາບແຂງແຮງບໍ່ຫັ້ນນະ ບ່າວນິວເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ ເຄີຍຖາມບ່າວນິວຢູ່ບໍ່ເນາະພີ່ນ້ອງເນາະ. ບ່າວນິວກໍມີພະຍາດສ່ວນໂຕຂອງບ່າວນິວເນາະພີ່ນ້ອງເນາະ ແລ້ວກໍມີວຽກຂອງບ່າວນິວທີ່ໄດ້ຈັດການເນາະພີ່ນ້ອງເນາະ. ບ່າວນິວກໍອອກມາແຈ້ງພີ່ແຈ້ງນ້ອງ ພໍ່ແມ່ FC ຜູ້ທີ່ເພິ່ນເບິ່ງບ່າວນິວມາ ເພິ່ນກໍຊິເຂົ້າໃຈເນາະເລື່ອງນີ້ເນາະພີ່ນ້ອງເນາະ ວ່າເປັນຫຍັງບ່າວນິວຄືບໍ່ຄືເກົ່າແລ້ວ. ວຽກງານກໍບໍ່ຄ່ອຍສູ້ວຽກສູ້ງານປານໃດເນາະພີ່ນ້ອງເນາະ. ກໍຄືພີ່ນ້ອງຮູ້ນີ້ແຫຼະ ບ່າວນິວກິນຢາຢູ່ຄູ່ມື້ຫັ້ນນະພີ່ນ້ອງເອີຍເນາະ. ເຮັດວຽກເຮັດງານກໍພໍປະຫຼອມປະແຫຼມໄປເນາະພີ່ນ້ອງເນາະ ພໍບໍ່ໃຫ້ມັນຂາດຊ່ວງ. ກໍຢາກໃຫ້ພີ່ນ້ອງທີ່ວ່າຄອມເມັນມາກໍເຂົ້າໃຈບ່າວນິວແດ່ເດີພີ່ນ້ອງເດີ ທີ່ວ່າເປັນຫຍັງບ່າວນິວຄືບໍ່ຄືເກົ່າແລ້ວຫັ້ນນະ. ແມ້ແຕ່ຊິເວົ້າຍັງບໍ່ຄືເກົ່າແລ້ວບ່າວນິວ ພີ່ນ້ອງເອີຍເນາະ ຍັງຂີ້ຄ້ານເວົ້າແຫຼະຕອນນີ້. ມັນແບບເປັນຈັ່ງໃດພີ່ນ້ອງເອີຍ ກິນເຂົ້າກໍບໍ່ຮອດສາມສີ່ບ່ວງ ເວົ້າສ່ຳນັ້ນແຫຼະພີ່ນ້ອງເອີຍ. ມາມື້ນີ້ກະຮ້ອນແຮງພີ່ນ້ອງເອີຍເນາະ. ຢ່າ ບໍ່ເວົ້າດອກເລື່ອງນັ້ນເນາະພີ່ນ້ອງເນາະ ຈັ່ງວ່າກັນອີກເທື່ອໜຶ່ງ. ສຸຂະພາບກໍບໍ່ປານໃດພີ່ນ້ອງເອີຍ ຊ່ວງນີ້ເນາະ ແຮງມາເໝາະເຈາະກັບອາກາດຮ້ອນອີກ ແຮງບໍ່ຢາກເຂົ້າ ແຮງເປັນໄປໃໝ່ບາດນີ້ ເປັນໄປເລື້ອຍໆ. ອັນນີ້ກໍຢາອີໂນກິນໃຫ້ມັນລົດແໜ້ນພີ່ນ້ອງເອີຍ ມັນແໜ້ນອັນໃນນີ້ແຫຼະ. ຂໍອະນຸຍາດນຳພີ່ນ້ອງເອີຍ. ເມື່ອຄືນນີ້ກໍຈົນນອນບໍ່ຫຼັບພີ່ນ້ອງເອີຍເນາະ ໄດ້ອ່ານຄອມເມັນໜັກຢູ່. ຄວາມທີ່ວ່າບ່າວນິວຫວັງດີຫັ້ນນະພີ່ນ້ອງເອີຍ ຫວັງແບບວ່າ ຢ່າໄດ້ບໍ່ເວົ້າດອກ ເວົ້າຢ່າງນີ້ຢ່າງຍາວ ພີ່ນ້ອງເອີຍ. ໄປພີ່ນ້ອງເອີຍ ເບິ່ງແມ່ສຸກກ່ອນເພິ່ນເຮັດຫຍັງເນາະ. ແມ່ສຸກກັບບອບບີ້ ບາຍດີເດີ. ໂດຍ ໂດຍ. ກິນແກງຂຽດໜ້ອຍນຳແມ່ຕຸກ. ເອົາແມ່ ກິນບໍ່ໄດ້ດອກຂ້ອຍ. ເຮັດແມ່ນແນວໃດ? ໂດຍ. ຄັກເດ້ນີ້ ແຊບເລີຍ. ເອົາ ກິນ ກິນ ກິນ. ໂອ້ ນີ້ ຂ້ອຍຢາກໄດ້ສາຍສາກນີ້ແຫຼະ. ສາຍສາກໂຄມບໍ່? ບໍ່ແຫຼະ ສາຍສາກສະຫວ່ານນີ້. ຂອງຂ້ອຍຊື້ແລ້ວ ເພິ່ນບໍ່ແຖມມາໃຫ້. ມັນຕ້ອງ ມັນບໍ່ມີຂາແຍກບໍ່ເອີຍ? ເຖິງວ່າຈະໄປຊື້ໃສຂາແຍກອະ. ມັນເປັນແບບສາຍສາກຫົວໝຸນເນາະ. ແມ່ນ ຄືສາຍສາກໂຄມນີ້ນະ. ຂອງພໍ່ຊ່າງນ້ອຍເນາະ ຂອງຂ້ອຍ ມັນໃຫຍ່ກວ່ານີ້ບໍ່? ໃຫຍ່ກວ່ານີ້ຢູ່ ແຕ່ວ່າສາຍສາກມັນຊິຖືກກັນຢູ່ຕິ ໂໝດດຽວກັນ. ຖືກແຫຼະ. ມັນສາຍສາກໂຄມກໍຖືກໄດ້ແບບນີ້ຂ້ອຍວ່າ. ບໍ່ ແຕ່ວ່າໝໍນີ້ມັນສາກ 24 ໂວນໄດ໋ ມັນບໍ່ໄດ້ສາກຄືອັນໄຟໂຄມເຮົາໄດ໋. ໂຄມເຮົາຈັກໂວນເດ? ໂອ້ ມີແຕ່ 4-5 ໂວນໜຶ່ງບໍ ແມ່ນບໍ່? ໂຄມນີ້ ໄຟສາກໂຄມນີ້. ເປັນຈັ່ງໃດ ອາການດີຂຶ້ນຢູ່ຕິ? ເລື່ອງໄຂ້ນີ້ບໍ? ເລື່ອງເຈັບ ແມ່ນ ເລື່ອງເປັນນີ້ບໍ? ແມ່ນ. ກະບໍ່ຄ່ອຍດີປານໃດແຫຼະ ເລື້ອຍໆ ບໍ່ລົງ. ກິນໝໍເດ້ ກິນຢາເດ້ໝໍ ບໍ່ລົງເລີຍບໍ່ກິນຢາ? ບໍ່ ກິນຢາຫຼວງກໍບໍ່ລົງ. ດຽວຊິຫາວິທີໃໝ່ຢູ່. ໄປມຸກພຸ້ນແຫຼະ ລອງເບິ່ງຂ້ອຍວ່າ ໄປຝັ່ງໄທລອງເບິ່ງ. ກໍຄິດແນວນັ້ນຢູ່ ແຕ່ກໍເບິ່ງ ມັນບໍ່ດີເດ້ ດຽວເຮົາໄປມັນຊິເປັນໜັກກ່ອນເກົ່າຫັ້ນນະ ມັນແຮງຊິອັນນະ ເບິ່ງ ຢ້ານມັນອັກເສບ ມັນຫຍັງໆ ຫັ້ນແຫຼະ. ຄິດຢູ່ ຄິດຢາກໄປຢູ່ ແຕ່ວ່າຄັນໄປກໍຄ່າໃຊ້ຈ່າຍມັນຫຼາຍ ແມ່ນແລ້ວວະ. ຄັນເຮົາໄດ້ໄປຫັ້ນນະ ມັນໄດ້ເສຍຫຼາຍ. ແຕ່ວ່າມັນຊິໜັກກ່ອນບ້ານເຮົາ ເພາະວ່າ ແມ່ນ. ຖາມວ່າດີບໍ່? ດີ ດີເລີຍແຫຼະ ຊົວເລີຍ ຖ້າວ່າໄປຫັ້ນນະ. ແມ່ນ. ກະຈຳເປັນແຫຼະ ສຸຂະພາບເຮົາເດ້. ຄິດຢູ່ ຂ້ອຍກໍຢາກໄປຢູ່. ໄປໃຫ້ເພິ່ນກວດເບິ່ງເປັນຫຍັງແທ້ຫັ້ນນະ. ເພິ່ນໃສ່ຢາບໍ່ຍາກດອກ ເພິ່ນເກັ່ງເດ້. ແມ່ນ. ໄປບ້ານເຮົາແລ້ວມັນບໍ່ນັ້ນບໍ່? ກິນຢາແລ້ວກໍປົກກະຕິບໍ່? ມັນກໍບໍ່ດີຂຶ້ນເລີຍບໍ່? ມັນກໍບໍ່ດີອະ ບໍ່ຢຸດບໍ່ຢ່ອນໃຫ້ເລີຍອະ ຄືແບບວ່າຄືເກົ່າ. ກິນແລ້ວແບບມັນອີ່ມເລີຍບໍ່? ກິນເຂົ້ານີ້ບໍ່? ແມ່ນ. ມັນຄ່ອນຂ້າງກິນຍາກ ແລ້ວກໍບໍ່ຢາກຫັ້ນນະ ບາດນີ້. ແມ່ນແຫຼະ. ປາກກໍບໍ່ຢາກ. ເຈົ້າກໍຢາກເຂົ້າຢູ່ບໍ່ຍາມຮ້ອນນີ້? ບໍ່. ບໍ່ຄິດຢາກບໍ່? ມັນຮ້ອນ. ເຈົ້າກໍຄິດຢາກເຂົ້າຢູ່ບໍ່ ສົມມຸດ? ທຳມະດາຂ້ອຍ. ກິນດີໜຶ່ງໜ້ອຍໜຶ່ງ. ກິນຮອດບໍ່ຫ້າຄຳ ເຈົ້າກິນເຂົ້າ? ສອງສາມຄຳ. ສອງສາມຄຳໜຶ່ງລາວກະ ຄືກັນບໍ່ເຈົ້າ? ມັນຄືກັນໄປຈັກຊັ້ນນະ. ເຮົາກໍບໍ່ໄດ້ຢາກເຂົ້າເດ້ແມ່ສຸກ ແຕ່ວ່າຝືນກິນແລ້ວກະກິນໄປພໍມັນຢູ່ໄດ້ຫັ້ນນະ. ພໍວ່າໄດ້ກິນເນາະ. ເຮົາບໍ່ກິນແຮງມັນແຮງຊິເປັນໜັກເດ້. ເບິ່ງນ້ຳໜັກຂ້ອຍນີ້ກວດຈາກ 68 ເຫຼືອ 62. ເຫຼືອເທົ່າໃດ? 62. ໂອ້ 6 ໂລ. 62 63 ແຫຼະ ຕິດຢູ່ອັນຄລີນິກລາວວຽງນະ. ຄືເຮົາກິນບໍ່ໄດ້ເຕັມທີ່ເດ້. ແມ່ນ ເຈົ້າເບິ່ງຕາຂ້ອຍນີ້ກໍໂກນເລີຍ. ແຕ່ກ່ອນເຮົາບັດກິນໄດ້ຫຼາຍເດ້. ມາບັດນີ້ເຮົາກິນບໍ່ໄດ້ ມັນກະ ນ້ຳໜັກມັນກະລົງແຫຼະ. ດີແທ້ກະພຸ້ນແຫຼະ ຂ້າມມຸກພຸ້ນແຫຼະ ຂ້າມໄປຝັ່ງນັ້ນ. ຄິດຈັ່ງຊັ້ນແຫຼະ. ປະມານ 10,000 ກວ່າບາດແຫຼະເນາະ ເຜື່ອໆໄວ້. ສອງພຸ້ນແຫຼະ. ສອງບໍ່? ກວດນີ້ກະ ເຮົາໄປອັນ ໂຕອັນຄລີນິກອັນ ຄືວ່າແຫຼະ ໄປຄລີນິກລະແພງເນາະ ໄປໂຮງໝໍແຫຼະມັນຖືກ. ໂຮງໝໍຫຍັງ? ໂຮງໝໍແມ່ວ່າຕຽງເຂົ້ານະພີ່ນ້ອງ. ຕ້ອງຖາມແມ່ລີ ເອື້ອຍຕຽງໂຕນີ້. ແມ່ນ ເພາະວ່າເພິ່ນໄປດຸເດ້ ເພິ່ນຊິຮູ້ເລື່ອງນີ້ຫັ້ນນະ. ໝື່ນປາຍໄປ ມີເງິນໝື່ນປາຍຈັ່ງກ້າໄປ. ໄປໄດ້ເນາະ. ຖ້າວ່າໄປນະ ເພິ່ນໃສ່ຢາໃສ່ຫຍັງ ມັນໜ້າຊິດີຂຶ້ນຫັ້ນນະ. ຖ້າເຮົາປະໄປມັນ ໂອ້ ມັນອັນຕະລາຍເດ້. ແມ່ນ. ມັນຂອງຕາບໍ່ເຫັນຫັ້ນນະ. ແມ່ນ. ຖ້າວ່າເປັນບາດຢູ່ນີ້ຍັງຮູ້ວ່າ ເອີ ມັນຊິໃກ້ ມັນຊິເຊົາຫຼືບໍ່ເຊົາເນາະ. ອັນນີ້ມັນຢູ່ໃນນະ ເຮົາບໍ່ເຫັນຊ້ຳ. ແມ່ນແຫຼະ. ມີແຕ່ອາການມັນບົ່ງບອກອອກມາຊື່ ບໍ່ຮູ້ວ່າ ແມ່ນ ທາງໃນມັນບາດບໍ່ ມັນອີ່ຫຍັງຫັ້ນນະ. ເອົາໄປມາເປັນມະເຮັງຊ້ຳຕິ. ໂອ້ຍ ຍາກເດ້ ຍາກ ຍາກ ຍາກ. ເຈັບເປັນທາງດ້ານໃນນີ້ ໂອ້ ເຮົາບໍ່ສາມາດຮູ້ໄດ້ເດ້. ແມ່ນ. ມັນບໍ່ຄືບາດເຮົາຢູ່ນອກໄດ້ ມັນແຫ້ງແລ້ວ ມັນເປື່ອຍບໍ່ ມັນອີ່ຫຍັງ ເຮົາ ກັບກະເພາະມັນເປັນສິ່ງທີ່ວ່າປຽກນະ. ແມ່ນ. ເຮົາກິນເຂົ້າໄປຕະຫຼອດເດ້. ແມ່ນ. ຫາກທໍລະມານເດ້ພີ່ນ້ອງເອີຍ ບັດນີ້ເປັນນີ້ຮະ. ຄືວ່າເຂົ້າໃຈລູກພີ່ເລີຍແຫຼະວ່າເປັນແນວໃດ. ອ້າຍຕຽງກໍເປັນບໍ່? ແມ່ນ. ເຊົາແລ້ວບໍ່? ໂອ້ຍ ແຮງໜັກອ້າຍຕຽງ. ຈັ່ງວ່າຈັກເພິ່ນເຊົາແລ້ວບໍ່ ຫຼືແນວໃດ. ໂອ້ ລາວເປັນມາຫຼາຍປີແລ້ວອ້າຍຕຽງ. ຍາກຢູ່. ກິນເຂົ້າບໍ່ຖືກເວລາເນາະ. ແມ່ນ. ຂ້ອຍມາເຮັດຢູທູບນີ້ແຫຼະ ຂ້ອຍຈຶ່ງເປັນນະ. ແມ່ນບໍ່? ແຕ່ກີ້ຂ້ອຍບໍ່ໄດ້ເປັນໃດ໋ ຂ້ອຍເຮັດວຽກນີ້ ໂອ້ຍ ແດດໆ ນີ້ຂ້ອຍກາງຮ້ານນີ້ ແປັບດຽວຂ້ອຍເຮັດນະ. ຄວາມຂ້ອຍດຸຫະ ຄຳເຮັດຢູທູບ ທັງຂີ້ຄ້ານ ທັງເປັນໂລກບາດນີ້ ພີ່ນ້ອງເອີຍ. ສ້າງເປັນເດ້ ໂຮມເລີຍເນາະ. ທັງຕຸ້ຍອີກບາດນີ້ ໂອ້ ຕາຍ. ຖືວ່າແນວໃດເນາະ? ເວົ້າງ່າຍນະ ຢູທູບນີ້ເຮົາໄປແລ້ວເຮົາອົດ ເຮົາອົດແລ້ວ ແລ້ວເຮົາມາກິນເຂົ້າຫຼາຍບາດນີ້ ພີ່ນ້ອງເອີຍເນາະ. ຄືແບບເຮົາເຂົ້າປ່າແລ້ວເຮົາໄປເຂົ້າປ່າແລ້ວເຮົາບໍ່ກິນບາດນີ້ ໝົດມື້ໝົດເວັນກໍບໍ່ກິນ ມາແລ້ວມາໃສ່ຫຼາຍໆບາດນີ້ ພີ່ນ້ອງເອີຍເນາະ. ຍາມດຶກໆມາ 2-3 ໂມງແຈ້ງມາແລ້ວໃສ່ອີກຫັ້ນນະ. ແມ່ນ. ມັນໂລດຕຸ້ຍບາດນີ້. ແມ່ນ. ມັນຈະພະຍາດແລ້ວບາດນີ້. ຄືແບບເຮົາເຮັດວຽກຄູ່ມື້ຄູ່ມື້ເນາະ ເຮົາອອກແຮງຄູ່ມື້ນີ້ ຕອນເຊົ້າມັນຢາກແລ້ວເຂົ້ານີ້. ແມ່ນແຫຼະ. ເຮົາເຮັດວຽກນີ້ ຕອນເພນຕ້ອງຢາກອີກເຂົ້າ ເພາະວ່າເຮົາເຮັດວຽກອັນນີ້ເດ້. ແມ່ນ. ແລ້ວຢາກແລ້ວເຮົາໄດ້ພັກໂລດເດ້. ເຮົາຢູ່ກັບທີ່ ບັດນີ້ເຮົາໄປເຂົ້າປ່າ ຢາກຢູ່ແຕ່ອົດແລ້ວ ບັດນີ້ມັນບໍ່ມີບ່ອນຊື້ບ່ອນກິນເດ້ ຄັນກິນຂະໜົມກໍບໍ່ແລ້ວ ຄືຮູ້ຫັ້ນແຫຼະ. ຢາກໄປ ໄປຢູ່ແຕ່ປ່າບໍ່? ແມ່ນ. ຢູ່ປ່າຢູ່ດົງຢູ່ບ້ານນອກ. ໄປໃສກໍໄປແຕ່ປ່າແຕ່ດົງ ຕາຍເລີຍ. ບັດນີ້ມີແຕ່ຕິດແຫຼະ ຕິດລົດແຫຼະ ຕິດເບາະລົດໄປ. ແມ່ນ. ຄັນເຮົາຕິດເບາະລົດ ເຮົາກິນອີ່ມແລ້ວ ເຮົາບໍ່ຮູ້ແນວຢາກເດ້ບັດນີ້. ຄືດຽວນີ້ຂ້ອຍກິນຄຳສີ່ຄຳມາ ຄຶດແນວຢາກກໍບໍ່ມີບັດນີ້. ຄຶດເຫັນກໍຢາກເວົ້າ ຂໍອະນຸຍາດນຳ ປວດຮາກເນາະ ແມ່ສຸກເນາະ. ເຊົ້ານີ້ຕື່ນມາແລ້ວເຈັບຄໍຂ້ອຍ. ເຈັບແຮງໝົດ. ເປັນແນວໃດນະ? ເຮົາມື້ເຊົ້າກໍຕື່ນມາສົມແຫ້ງໝົດ. ມັນເປັນຫຍັງວະ? ເປັນນຳອາກາດຮ້ອນບໍ່? ສົມແຫ້ງມັນເປັນດ້ວຍອາການຂາດນ້ຳຕິເນາະ ພີ່ນ້ອງເນາະ. ຂາດເກືອແຮ່ບໍ່? ເຮົາກິນນ້ຳບໍ່ພຽງພໍບໍ່? ໂອ້ ຂ້ອຍວ່າຂ້ອຍຜູ້ໜຶ່ງແຫຼະກິນນ້ຳຫຼາຍ. ເບິດຈັກຕຸກມື້ໜຶ່ງ? ສອງຕຸກພຸ້ນແຫຼະ. ດີແລ້ວໄດ້ກິນ ນ້ຳ ເພື່ອຂ້ອຍນອນນະ. ຍາກຢູ່ວ່າພີ່ນ້ອງເອີຍ ສຸຂະພາບເຮົາມັນ ຫຼັກໆກໍສຸຂະພາບແຫຼະ ຖ້າສຸຂະພາບບໍ່ແຂງແຮງມັນກໍບໍ່ຢາກເຮັດຫຍັງນະ. ນັ້ນແຫຼະ ຄືພີ່ນ້ອງ ບາງ FC ບໍ່ ຫຼືວ່າບໍ່ແມ່ນ FC ນີ້ແຫຼະ ເພິ່ນກໍເນາະ ເພິ່ນກໍຕິດຕາມມາ ແຕ່ເພິ່ນກໍບໍ່ເຂົ້າໃຈວ່າເປັນຫຍັງບ່າວນິວຄືບໍ່ຄືເກົ່າແລ້ວວ່າຊັ້ນຫັ້ນນະ. ມັນຊິຄືເກົ່າໄດ້ຈັ່ງໃດ ພີ່ນ້ອງເອີຍ? ມັນກໍ ມັນອັນນັ້ນໄດ໋ພໍ່ພີ່ນ້ອງ ມັນສຸຂະພາບເຮົາເດ້. ແມ່ນ. ມັນເປັນຫຍັງຈັ່ງບໍ່ຢາກໄປຫານ້ອງນ້ອຍວ່າຊັ້ນ? ຢາກໄປພີ່ນ້ອງ ສຸດແຕ່ບັດນີ້ຢາກໄປ ແຕ່ວ່ານີ້ແຫຼະ ສຸຂະພາບແຫຼະ ຄືຮູ້ນີ້ແຫຼະ. ສຸດແຕ່ບັດນີ້ຢາກໄປແຫຼະ ໄປ. ຍາມເຈັບກໍເຈັບແມ່ນບໍ່? ບໍ່ ມັນບໍ່ເຈັບ. ມັນບໍ່ເຈັບແມ່ນບໍ່? ແຕ່ວ່າມັນແໜ້ນ. ມັນແໜ້ນເນາະ. ບໍ່ຢາກເຂົ້າ. ມັນເມື່ອຍເນາະ ມັນກິນບໍ່ໄດ້ເດ້. ກິນບໍ່ໄດ້. ເຮົາກິນບໍ່ໄດ້ ມັນບໍ່ມີສານອາຫານໄປຫຼໍ່ລ້ຽງຫັ້ນນະ. ແມ່ນ. ມັນກໍເມື່ອຍໄດ໋ພໍ່ພີ່ນ້ອງ. ມັນບໍ່ຄືແບບເຮົາຄົນປົກກະຕິ ເຮົາແບບສົມບູນ ແບບເຮົາກິນໄດ້ທຸກຢ່າງນະເນາະ ແມ່ນບໍ່? ແມ່ນ. ມັນກໍຊິອີກແບບໜຶ່ງ ອັນນີ້ສຸຂະພາບເຮົາມັນບໍ່ເອື້ອອຳນວຍຫັ້ນນະ. ແມ່ນ. ການໄປການມາໂນ່ນນີ້ນັ້ນ ມັນກໍເປັນອັນຂີ້ຄ້ານເບິດນັ້ນແຫຼະ. ແມ່ນ. ສະໝອງມັນກໍບໍ່ສັ່ງການ. ແມ່ນແຕ່ນອນນີ້ ບັດນີ້ຍັງຂີ້ຄ້ານເດ້ພີ່ນ້ອງ. ຂີ້ຄ້ານ ເຮົາຢາກນອນບໍ່? ເອົ້າ ເອນຫົວລົງບາດໃດເລີຍ ມັນຍ້ອນຂຶ້ນມາ. ນອນກໍຍັງຍາກແມ່ສຸກ. ແຕ່ວ່າເຫັນບ່າວນິວພາຍນອກແບບນີ້ ບ່າວນິວເຮັດວຽກເຮັດນີ້ນະ ຄັນບໍ່ເຮັດກໍບໍ່ໄດ້ພີ່ນ້ອງເອີຍເນາະ. ແມ່ນເລີຍ. ຄືບ່າວນິວເຮັດຕູ້ເພງຢູ່ເຮືອນນີ້ແຫຼະ ມັນກະເຮັດໄດ້ ແຕ່ວ່າມັນກະເປັນນັ້ນແຫຼະ ຄັນບໍ່ເຮັດແລ້ວບໍ່ໄດ້ເລີຍບັດນີ້. ບໍ່ເຮັດ ເຮົາບັດເງິນບໍ່ມີເດ້. ແມ່ນບໍ່? ສົມມຸດວ່າເຮົາເປັນໜັກເດ້ບັດນີ້ ເຮົາກໍບໍ່ໄດ້ເງິນໄປຮັກສານະ. ນັ້ນແຫຼະ ບ່າວນິວເລືອກຊິຢູ່ເຮືອນ ອັນເຮັດເຄື່ອງສຽງນັ້ນແຫຼະ ຍ້ອນວ່າມັນເປັນອັນນີ້ແຫຼະພີ່ນ້ອງເອີຍ ຈັ່ງວ່າຍັງບໍ່ຢາກອອກວຽກອອກງານປານໃດ. ກະມື້ນີ້ກະຊິອອກວຽກຢູ່ ແລ້ວມື້ອື່ນກະພັງເບິ່ງຫັ້ນແຫຼະ ຍະວ່າງໄປ ບາງມື້ກະໄດ້. ມື້ໃດມັນພໍໄປໄດ້ກະໄປເນາະ ແມ່ນບໍ່? ໂດຍ ມື້ໃດພໍໄປໄດ້ກະໄປ. ໃຈບ່າວນິວຢາກໄປແຫຼະ ບ່າວນິວມັກເປັນຄົນມັກໄປ ມັກແບບປະຈົນໄພໄປຢ່າງດຽວນະພີ່ນ້ອງເອີຍ ບ່າວນິວນະ. ຫາແນວນີ້ມັນກໍຍາກຢູ່ ຈັກຊິວ່າແນວໃດເນາະ. ໂດຍ. ເວົ້າງ່າຍໆ ກໍເຄື່ອງຈັກເຮົາມັນບໍ່ພ້ອມນະ. ແມ່ນ. ມັນບໍ່ພ້ອມນະ. ແລ້ວກໍມາ ແຕ່ມັນກໍພໍປະຄັບປະຄອງໄປໄດ້ຢູ່ ແຕ່ມັນບໍ່ເຕັມ ແມ່ນ ມັນບໍ່ເຕັມຮ້ອຍເດ້. ແມ່ນ. ມັນກໍຍາກໄດ໋ພໍ່ແມ່ພີ່ນ້ອງ. ມາບັດນີ້ກໍທໍ້ພີ່ນ້ອງເອີຍ ທໍ້ຫຼາຍສິ່ງຫຼາຍຢ່າງ ເມື່ອຍ. ບໍ່ທໍ້ແຫຼະ ເພິ່ນຍັງມີຄົນເປັນຫຼາຍກ່ອນເຮົາເດ້ ເພິ່ນກໍຍັງຜ່ານໄປໄດ້. ໄປຫາໝໍຢູ່ໄທ ບາງທີອາດຈະດີ ຄືຊິດີຢູ່ດອກ. ເພິ່ນວ່າດີຢູ່ ເພິ່ນວ່າ ທຸກຢ່າງມັນກໍມີທາງອອກເດ້. ແມ່ນ ແຕ່ຈັກມັນຊິດີແນວໃດແຫຼະ. ດີເຂົ້າໂລງເລີຍບໍ່ເນາະແມ່ຊຸງເນາະ? ມັນຕ້ອງໃຊ້ເວລາ. ຫຼືວ່າດີແນວໃດ? ເຮົາກໍຕ້ອງໄປຫາແພດຫາໝໍພຸ້ນແຫຼະ ບ່ອນເພິ່ນຊິຊ່ອຍເຮົາໄດ້ນະ. ເຈັບອີ່ຫຼີຂ້ອຍອັນ ເຈັບບໍ່? ໂດຍ. ເຮົາໄຄແຕ່ມັນບໍ່ເຈັບເຮົານະ ແນມເຈັບນີ້ໄປໃສບໍ່ໄດ້ແທ້. ແນ່ນໝົດອັນນີ້ອັນ ລາວເປັນກະເພາະນະ. ມັນຄົນລະໂລກບໍ່ເຮີ້ຍ? ມັນຄ້າຍດຽວກັນໃດ ມັນກໍຄ້າຍໆດຽວກັນແຫຼະເນາະ. ແມ່ນ ແຕ່ວ່າຂອງຂ້ອຍນີ້ມັນບໍ່ເຈັບເດີ ອາການຂອງບ່າວນິວເດີພີ່ນ້ອງເດີ ບໍ່ເຈັບ ແລ້ວກະບໍ່ເຈັບບໍ່ປວດນະພີ່ນ້ອງເອີຍ ເວົ້າງ່າຍ ມີແຕ່ມັນໄຫຼຍ້ອນຂຶ້ນມາແລ້ວມັນເຮັດໃຫ້ບໍ່ຢາກເຂົ້າເທົ່ານັ້ນແຫຼະ. ແລ້ວກະເມື່ອຍຫັ້ນແຫຼະ ເຮົາເມື່ອຍຍ້ອນວ່າເຮົາຂາດສານອາຫານນີ້ແຫຼະ. ໂດຍ. ເທົ່ານັ້ນ ຖາມວ່າຮ້າຍແຮງບໍ່ ກໍບໍ່ຮູ້ຈັກມັນເປັນແນວໃດແຫຼະພີ່ນ້ອງເອີຍ. ບາງເທື່ອກໍມີອາການອາຈຽນນະພີ່ນ້ອງເນາະ ເຮົາແໜ້ນແລ້ວເຮົາກໍນັ້ນແຫຼະ ເອື້ອມຂຶ້ນມາແລ້ວບາດນີ້. ໄປພີ່ນ້ອງເອີຍເນາະ ດຽວພໍ້ກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ກໍຢູ່ດີມີແຮງພີ່ນ້ອງເອີຍ ເວົ້າຫຼາຍຍືດຍາວແລ້ວພີ່ນ້ອງເອີຍ. ໂດຍ ສະບາຍດີ. ສະບາຍດີ.